ອນປ່ຽນລູກບີບລົດໄຖ ຂັ້ນຕອນແລກໆແມ່ນເອົາກະແຈບູເລັດ ຫຼືກະແຈໃຫຍ່ໆເນາະ ກະແຈປາກຈິງໂຈ້ກໍແມ່ນນີ້ ຫັນອອກ ນີ້ ຕອນຫັນອອກ ງ່າຍໆ ນີ້ ແລ້ວກໍຖອດເກນອອກ ນີ້ ໂອ້ ແຕກເບິດ ນີ້ ແກະຕົວນີ້ອອກ ຫຼັງຈາກນັ້ນ ເອົາເຫຼັກຕອກຊົງ ຕອກຂອບລູກບີອອກເນາະ ຕອນຕໍ່ໄປແມ່ນ ອັນນີ້ຈະເປັນຊິ້ນສ່ວນເກົ່າຂອງມັນເນາະ ຕ້ອງປ່ຽນອອກ ເອົາຕົວໃໝ່ໃສ່ເດ້ ເອົາເຂົ້າ. ນີ້ ຂັ້ນຕອນຕໍ່ໄປແມ່ນຕອກຂອບລູກບີອອກເນາະ ຂອບເກົ່າມັນ ມັນຄາຢູ່ໃນ ເອົາອອກ ຖອດອອກເລີຍນີ້. ຂັ້ນຕອນສຸດທ້າຍແມ່ນຫັນມັນເຂົ້າ ເອົາລັອກເຂົ້າເນາະ ເອົາລັອກເຂົ້າກ່ອນ ແລ້ວຈຶ່ງຫັນນັອດເນາະ. ຫັນນັອດເຂົ້າຕາມປົກກະຕິ. ຫັນນັອດເຂົ້າເນາະ ຫັນນັອດເຂົ້ານີ້ສ່ຳຕຶງມືເນາະ ບໍ່ໃຫ້ຫັນແໜ້ນຫຼາຍ ແໜ້ນຫຼາຍຢ້ານລໍ້ມັນບໍ່ປິ່ນ. ໂອເຄ ຄລິບນີ້ແມ່ນຈົບໄວ້ສ່ຳນີ້ເນາະ ສັ່ງ.